ໃນທ້າຍອາທິດຜ່ານມານີ້, ໂຮງຮຽນວິຈິດສິນ ແຂວງຈຳປາສັກ ໄດ້ຈັດພິທີປ້ອງກັນບົດສອບເສັງຈົບຊັ້ນລະບົບຊັ້ນກາງ ປະຈຳສົກຮຽນ 2018-2019 ຂຶ້ນ, ໂດຍການເຂົ້າຮ່ວມຂອງທ່ານ ທອງທິນ ພົມພັກດີ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ, ທ່ານ ຄຳປານ ເທບມົງຄຸນ ຮອງຫົວໜ້າສະຖາບັນວິຈິດສິນແຫ່ງຊາດ, ທ່ານ ໄກສອນ ອາລຸນຍະເສນ ຜູ້ອຳນວຍການໂຮງຮຽນວິຈິດສິນຈຳປາສັກ, ມີທ່ານຮອງຂະແໜງ, ບັນດາຄູອາຈານວິຊາການຈາກໂຮງຮຽນວິຈິດສິນສະຫວັນນະເຂດ, ຈາກສະຖາບັນວິຈິດສິນແຫ່ງຊາດ ພ້ອມດ້ວຍນັກຮຽນນັກສຶກສາເຂົ້າຮ່ວມ. ໃນການປ້ອງກັນບົດສອບເສັງຈົບຊັ້ນລະບົບຊັ້ນກາງ ປະຈຳສົກຮຽນ 2018-2019 ຂອງໂຮງຮຽນວິຈິດສິນຊັ້ນກາງແຂວງຈຳປາສັກໃນຄັ້ງນີ້ ເພື່ອເປັນການຕີລາຄາ ແລະ ປະມວນຜົນຄືນການຈັດຕັ້ງປະຕິບັດການຮຽນການສອນໃນແຕ່ລະສາຍຮຽນຂອງນັກຮຽນຕະຫຼອດໄລຍະ 3 ປີທີ່ຜ່ານມາ, ທັງເປັນການທົບທວນເຖິງຄວາມຮູ້ຄວາມສາມາດ, ຄວາມຮັບຮູ້ເຂົ້າໃຈຂອງນັກສຶກສາໃນການຄົ້ນຄວ້າຮ່ຳຮຽນ ເພື່ອແນໃສ່ພັດທະນາລະບົບຫຼັກສູດຂອງໂຮງຮຽນວິຈິດສິນໃຫ້ມີຄຸນນະພາບ, ປະກອບສ່ວນເຂົ້າໃນການພັດທະນາບຸກຄະລາກອນໃນຂະແໜງການວິຈິດສິນໃຫ້ມີຄຸນນະພາບ. ເຊິ່ງການສອບເສັງຈົບຊັ້ນໃນຄັ້ງນີ້ ແມ່ນມີນັກສອບເສັງຈາກນັກສຶກສາຊັ້ນຮຽນປີທີ 3 ມີທັງໝົດ 10 ຄົນ ໄດ້ເຂົ້າຮ່ວມສອບເສັງປ້ອງກັນບົດຈົບຊັ້ນເກົ້າຄົນ. ໃນນັ້ນ, ການສອບເສັງແມ່ນລວມມີສາມພາກວິຊາສອບເສັງຄື ພາກວິຊາຈິດຕະກຳ ສາຂາວິຊາແຕ້ມ ມີສາມຄົນ, ພາກວິຊາປະຕິມາກຳ ສາຂາກວາດແກະ ມີສາມຄົນ ແລະ ພາກວິຊາປະຕິມາກຳ ສາຂາປັ້ນຫຼໍ່ ມີສາມຄົນ. ເຊິ່ງການປ້ອງກັນບົດສອບເສັງຈົບຊັ້ນລະບົບຊັ້ນກາງຄັ້ງນີ້ ແມ່ນໄດ້ດຳເນີນເປັນເວລາ 1 ວັນຈຶ່ງສຳເລັດ. ທ່ານ ໄກສອນ ອາລຸນຍະເສນ ຜູ້ອຳນວຍການໂຮງຮຽນວິຈິດສິນ ໄດ້ໃຫ້ສຳພາດຕໍ່ນັກຂ່າວຕື່ມວ່າ. ແຕ່ວ່ານັກຮຽນນີ້ກະໄດ້ຮຽນຫຼັກສູດລະບົບ 3 ປີເນາະ ຊັ້ນກາງ ວິຈິດສິນນີ້ກະແມ່ນຮຽນແຕ້ມ ຮຽນປັ້ນ ຮຽນຄວັດເນາະ. ຄັນຊິເວົ້າແລ້ວກະພັດທະນາສີມືທາງດ້ານນາຍຊ່າງ. ຄັນສະນັ້ນນັກຮຽນນັກສຶກສາເຮົານີ້ເນາະ ກະໄດ້ຮຽນລະບົບ 3 ປີຫັ້ນແຫຼະ. ຄັນຊັ້ນໃນເມື່ອຈົບແລ້ວເນາະ ກະຖືວ່າໄດ້ທົບທວນຄວາມຮູ້ເນາະ ຄວາມສາມາດເນາະ ທີ່ພວກເພິ່ນຈະໄດ້ຮຽນມາ ມາທ້ອນໂຮມມື້ນີ້ເນາະ ເພື່ອເຮັດບົດປ້ອງກັນສອບເສັງຈົບຊັ້ນໃນເທື່ອນີ້ນີ້. ຄັນຊັ້ນແລ ໂຮງຮຽນວິຈິດສິນເຮົານີ້ເນາະ ກະມີສອງສາມສາຂາວິຊາເນາະ ຄືຈິດຕະກຳ ແລະ ປະຕິມາກຳເນາະ. ໃນຫັ້ນມັນກະມີວິຊາເລືອກ ວິຊາທົ່ວໄປ ວິຊາຮຸນນິ່ງເນາະ ອື່ນໆເນາະ ເປັນຕົ້ນກະປະບໍ່ໄດ້ ຄືວິຊາສາມັນເນາະ ພາສາອັງກິດ ແລະກະທັງອັນວິຊາພາສາ.